ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ນຳໂດຍທ່ານ ວຽງແກ້ວ ວັນນະຈັກ ນຳເບີ 6 ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ລົງໂຄສະນາຫາສຽງທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໃນວັນທີ 10 ກຸມພາ 2026 ທີ່ຫ້ອງປະຊຸມໃຫຍ່ກະຊວງກະສິກຳ ແລະ ສິ່ງແວດລ້ອມ. ໃຫ້ກຽດຕ້ອນຮັບໂດຍທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຫົວໜ້າກົມ, ຮອງກົມ ພ້ອມດ້ວຍພະນັກງານລັດຖະກອນພາຍໃນກະຊວງດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ຜັດປ່ຽນກັນຂຶ້ນສະເໜີປະຫວັດຫຍໍ້, ຜົນງານການເຄື່ອນໄຫວທີ່ພົ້ນເດັ່ນໃນໄລຍະທີ່ຜ່ານມາ ແລະ ທີ່ສຳຄັນແມ່ນໄດ້ນຳສະເໜີທິດທາງແຜນການເຄື່ອນໄຫວ ແລະ ລາຍການເຄື່ອນໄຫວຂອງຕົນ ຫາກໄດ້ຮັບຄວາມໄວ້ວາງໃຈຈາກປະຊາຊົນ ໃຫ້ເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ. ການລົງໂຄສະນາຫາສຽງ ແລະ ພົບປະຄັ້ງນີ້ ແມ່ນເພື່ອໃຫ້ຜູ້ມີສິດເລືອກຕັ້ງພາຍໃນກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮັບຮູ້ ແລະ ເຂົ້າໃຈເຖິງມາດຕະຖານເງື່ອນໄຂ ກໍຄືຄວາມຮູ້ຄວາມສາມາດຂອງຜູ້ສະໝັກແຕ່ລະທ່ານ ເພື່ອເປັນຂໍ້ມູນພື້ນຖານໃນການຕັດສິນໃຈໃຊ້ສິດປະຊາທິປະໄຕຂອງຕົນ ລົງຄະແນນສຽງເລືອກເອົາບຸກຄົນທີ່ມີຄວາມເໝາະສົມທີ່ສຸດ ເຂົ້າໄປເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ໃນອົງການນິຕິບັນຍັດສູງສຸດຂອງລັດ. ໃນໂອກາດນີ້, ທ່ານນາງ ທອງຈັນ ອາຄະມາເຂດ ຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວສະແດງຄວາມຊົມເຊີຍຕໍ່ບັນດາຜູ້ສະໝັກທີ່ມີຄວາມມຸ່ງໝັ້ນໃນການອາສາເຂົ້າມາຮັບໃຊ້ຊາດ ແລະ ປະຊາຊົນ, ພ້ອມທັງຮຽກຮ້ອງໃຫ້ພະນັກງານລັດຖະກອນທຸກທ່ານພາຍໃນກະຊວງກະສິກຳ ແລະ ສິ່ງແວດລ້ອມ ຈົ່ງຍົກສູງສະຕິຄວາມຮັບຜິດຊອບທາງການເມືອງ ໄປໃຊ້ສິດເລືອກຕັ້ງໃຫ້ຄົບຖ້ວນ ໃນມື້ເລືອກຕັ້ງທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້.